ກັບສະບາຍດີພີ່ນ້ອງສຸຂູທຸກຄົນເດີພີ່ນ້ອງເອີຍເນາະ. ມື້ນີ້ກະໄດ້ມາຮຽນຟ້ອນພີ່ນ້ອງເນາະ ຢູ່ບ້ານໂຄກໃຫຍ່ເຮົາ ສາວນັກຮຽນພີ່ນ້ອງເນາະ ນັກຮຽນນ້ອຍ ມາເລີ່ມຟ້ອນພີ່ນ້ອງເອີຍເນາະ ເພື່ອວ່າຊິຈັດງານໃນບຸນໃຫຍ່ປີນີ້ພີ່ນ້ອງເອີຍເນາະ ຊິມໍ່ໆ ຈັ້ນໆ ເຂົ້າມານີ້ແຫຼະ. ພີ່ນ້ອງເອີຍ ໄປເບິ່ງກັນເລີຍພີ່ນ້ອງເນາະ. ອັນນີ້ຄືທົດສອບກ່ອນພີ່ນ້ອງເອີຍ ທົດສອບການຟ້ອນເນາະ ວ່າມັນຊິຄ່ອງຊິຄືບໍ່ ມີຄວາມປ່ຽນແປງຈັ່ງໃດພີ່ນ້ອງເນາະ. ກະອັນນີ້ຄືບໍ່ໄດ້ເອົາຈິງເດີພີ່ນ້ອງເດີ ຍັງບໍ່ມີຜູ້ຟ້ອນ ກະຍັງບໍ່ໄດ້ເຂົ້າທີ່ເຂົ້າທາງພີ່ນ້ອງເນາະ. ກະຕໍ່ໄປກະຊິ ເພື່ອຮອດມື້ມັນກະອາດຊິຟ້ອນດີກວ່ານີ້ພີ່ນ້ອງເອີຍເນາະ ຟ້ອນງາມກວ່ານີ້. ອັນນີ້ກະຮຽນຟ້ອນພີ່ນ້ອງເນາະ. ການຟ້ອນນີ້ກະຄືວ່າຕັກໄປຄົນລະແບບເນາະ ກະຍໍແຂນຍໍມືກະຍັງບໍ່ພ້ອມກັນພີ່ນ້ອງເອີຍເນາະ. ສະບາຍດີ ສະບາຍດີລູກ ສະບາຍດີ ສະບາຍດີ. ຂອບໃຈຜູ້ທີ່ເຂົ້າມາເບິ່ງເດີພີ່ນ້ອງເອີຍ ມາເບິ່ງມາຊົມກັນພີ່ນ້ອງເນາະ ໃນງານບຸນບັ້ງໄຟບ້ານໂຄກໃຫຍ່ເນາະ. ແຕ່ວ່າຕອນນີ້ກໍຍັງບໍ່ໄດ້ ບຸນກໍຍັງບໍ່ໄດ້ເກີດພີ່ນ້ອງເອີຍ ແຕ່ວ່າຝຶກຫຼິ້ນຝຶກຟ້ອນສາກ່ອນເນາະ. ເອົາ ລອງຂະຫຍັບຂຶ້ນມາເບິ່ງດູ ມັນຈະບໍ່ເມື່ອຍ ຫຍັບມາໜ້ອຍໜຶ່ງ. ຟັງແລ້ວກໍມ່ວນເດ້ພີ່ນ້ອງເອີຍ ບຸນບ້ານໂຄກໃຫຍ່ເນາະ. ອັນນີ້ຄືບໍ່ໄດ້ເອົາຈິງເດີພີ່ນ້ອງເດີ ການທົດສອບແລ້ວກະຮຽນພີ່ນ້ອງເນາະ ວ່າເຮັດຈັ່ງໃດບ້ານເຮົາຊິໄປໄດ້ດີເນາະ ຊິໄປການຟ້ອນການມ່ວນຊື່ນນີ້ ເຮັດຈັ່ງໃດຈັ່ງຊິມີຜູ້ເບິ່ງຜູ້ຊົມຫຼາຍພີ່ນ້ອງເນາະ. ກະອັນນີ້ຄືກະຊ້ອມໄວ້ກ່ອນພີ່ນ້ອງເນາະ. ມາຮອດນີ້ກໍຂໍຈົບຄລິບໄວ້ສາກ່ອນພີ່ນ້ອງເອີຍເນາະ. ເທື່ອໜ້າເທື່ອໃນກະຊິມາຖ່າຍໃໝ່ພີ່ນ້ອງເນາະ. ຕິດຕາມຄລິບຕໍ່ໄປເດີພີ່ນ້ອງເອີຍເນາະ.